ສະບາຍດີເພື່ອນໆທຸກຄົນເນາະ, ມີນ້ອງຄົນໜຶ່ງຄອມເມັນມາຖາມໃນຢູທູບວ່າ ອ້າຍສອນວິທີການຊື້ DCA ບິດຄອຍໃຫ້ແດ່ເນາະ. ໂອເຄ ຄັນຊັ້ນດຽວວິດີໂອນີ້ເຮົາຊິມາເບິ່ງວ່າເຮົາມີວິທີການຈັ່ງໃດເນາະ. Let's go! ກ່ອນອື່ນໝົດເນາະ ເຮົາເຂົ້າໄປທີ່ແອັບ OKX ເນາະ, ເພາະວ່າຕອນນີ້ໂດມເທຣດ ແລ້ວກະຖືສະປອດສ່ວນຫຼາຍໂດມໃຊ້ OKX ເນາະ. ເຮົາເຂົ້າໄປເນາະ, ເຂົ້າໄປເລີຍ. ເຮົາເຂົ້າໄປບ່ອນນີ້ເນາະ, ສົມມຸດວ່າມັນຈະມີຫຼາຍໆໂໝດໃຫ້ເຮົາເລືອກເນາະ, ກໍຄືໃນກໍລະນີນີ້ມັນຈະມີສະປອດ ແລ້ວກໍຟິວເຈີ. ຄືຕອນນີ້ໂດມຈະຢູ່ໜ້າຂອງຟິວເຈີເນາະ. ຖ້າເຮົາຈະຊື້ຍາວໆ ຊື້ເກັບໄວ້ຍາວໆ DCA ຍາວໆເນາະ, ເຮົາເຂົ້າໄປທີ່ສະປອດນີ້ເນາະ. ຫຼັງຈາກທີ່ເຮົາເຂົ້າໄປທີ່ສະປອດປຶບ ເຮົາຊິເຮັດຈັ່ງໃດຕໍ່ເນາະ? ໂອເຄ ເຮົາຕ້ອງມາເລືອກຫຼຽນທີ່ເຮົາຈະຊື້ເນາະ, ເຊິ່ງຫຼຽນທີ່ເຮົາຈະຊື້ ເຮົາມາເລືອກຢູ່ເທິງນີ້ເນາະ. ຫຼັງຈາກນັ້ນເຮົາກະອາດຈະໄປອໍບ່ອນນີ້ກໍໄດ້ ຫຼືວ່າເລືອກໂຕໃດໂຕໜຶ່ງເນາະ, ກໍຄືບິດຄອຍ ຄືທີ່ເຮົາເຫັນນີ້ເນາະ, ບິດຄອຍເນາະ. ມັນກໍຈະມີບິດຄອຍ USDT ເນາະ ກັບ USDC, ເຊິ່ງເຮົາຈະຊື້ ເຮົາຈະໃຊ້ເປັນ USDT ໃນການຊື້ເນາະ, ເຮົາກະເລືອກເປັນ USDT. ເຮົາກໍຕ້ອງເບິ່ງເນາະ ໂຕທີ່ມັນມີຄູນ 10 ມັນຊິມີຄຳວ່າ Spot Trading ແລ້ວກະຈະມີຢູ່ລຸ່ມນີ້ ຟິວເຈີເນາະ. ຄັນມັນຈະມີຫຼຽນແບບນີ້ ແລ້ວກະມີທາງຫຼັງສີຟ້າໆນີ້ເນາະ ເປັນ Perpetual ຊິ ສະແດງວ່າ ໂອເຄ ອັນນີ້ເປັນຟິວເຈີ ມີ leverage ມີພອດແຕກເນາະ. ແຕ່ວ່າຖ້າມັນເປັນ Spot Trading ນີ້ເນາະ ມັນຈະມີແຕ່ບິດຄອຍ USDT ຄູນ 10 ແລ້ວກະ X ນີ້ເນາະ. ອັນນີ້ຈະເປັນສະປອດ ຖື ຊື້ເກັບໄວ້ຍາວໆ. ອັນນີ້ເຮົາຈະເຂົ້າໂຕນີ້ເລີຍເນາະ. ເວລາເຮົາຢາກໃຫ້ມັນໄປລິສໜ້າ favorite ຂອງເຮົາເນາະ, ເຮົາສາມາດກົດໄປທີ່ດາວນີ້ໄດ້ເນາະ, ແຕ່ກໍລະນີນີ້ດຽວໂດມຈະກົດເຂົ້າໄປເລີຍເນາະ. ຫຼັງຈາກກົດເຂົ້າໄປປຶບ ເຮົາຊິເຫັນວ່າມັນຊິມີລາຄາໃດໃຫ້ເຮົາຊື້ແດ່. ໃນນີ້ມັນຈະມີຄຳວ່າ limit ກັບ market order ນີ້ເນາະ. ກະ market order ນີ້ມັນກະຈະເປັນແບບຊື້ໃນລາຄານີ້ເລີຍ ໂດຍທີ່ເຮົາບໍ່ໄດ້ເບິ່ງຫຍັງເນາະ, ແຕ່ limit order ກໍຄືເຮົາຊິ limit ໄວ້ວ່າເຮົາຈະຊື້ແບບໃດ. ແຕ່ສ່ວນຫຼາຍໂດມຈະໃສ່ແບບ limit ນີ້ແຫຼະ. ແລ້ວກະອັນນີ້ ຊ່ອງນີ້ເນາະ ມັນຈະເປັນຈຳນວນບິດຄອຍທີ່ເຮົາຈະຊື້ເນາະ, ແຕ່ສ່ວນຫຼາຍຖ້າເຮົາບໍ່ໄດ້ຄິດ ບິດຄອຍມັນຄິດໄລ່ຍາກບໍ ຫຼືວ່າຈັ່ງໃດ ເຮົາກະໃສ່ຊ່ອງນີ້ເອົາເນາະ, ເປັນຈຳນວນເງິນ USDT ຫຼືວ່າ US ດອນລານັ້ນແຫຼະ, ຄຳນວນໃສ່ວ່າເຮົາຢາກຊື້ເທົ່າໃດ. ສົມມຸດຕົວຢ່າງວັນນີ້ເນາະ ໂດມຈະຊື້ 50 ຫຼຽນເນາະ, ໂດມພິມເຂົ້າໄປ 50 ຫຼຽນ ຊື້ເຂົ້າໄປປຶບ ເຮົາລິມິດໄວ້ໃນລາຄານີ້ເດ້ ປຶບ ຫາຍເລີຍ, ກໍສະແດງວ່າເຮົາໄດ້ອໍເດີເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາເຂົ້າມາເບິ່ງເນາະ, ຕອນນີ້ເຮົາໄດ້ບິດຄອຍແລ້ວ, ເຮົາມີບິດຄອຍຢູ່ປະມານ 0.005 ຄືທີ່ເຮົາບອກເມື່ອກີ້ເນາະ, ຕິດລົບໄປແລ້ວ. ອັນນີ້ເປັນສະກຸນເງິນກີບເນາະ, ໃຜທີ່ໃຊ້ເປັນເງິນ US ດອນລາ ມັນບໍ່ຄັກບໍ ຫຼືວ່າຈັ່ງໃດ? ຈັ່ງໃດກໍໄດ້ເນາະ, ກໍປ່ຽນມາໃສ່ເງິນກີບຢູ່ນີ້ກໍໄດ້ເນາະ, ອັນນີ້ເປັນເງິນກີບເນາະ. ກໍຈະເປັນປະມານນັ້ນ. ອັນນີ້ເນາະ ກໍຈະເປັນວິທີການຊື້ ແລ້ວກະວິທີການ DCA ຍາວໆ. ສົມມຸດວ່າຄັນເຮົາຊື້ ແລ້ວກະເຮົາສາມາດ DCA ຍາວໆເລີຍເນາະ, ກໍຄືທີ່ທຸກຄົນເຫັນນີ້ ແຕ່ລະເດືອນເວລາເງິນເດືອນອອກ ຫຼືວ່າອີ່ຫຍັງ ເຮົາກະມາຊື້ ມາຊື້ ມາ DCA. ເຊິ່ງການຊື້ນີ້ເຮົາເອີ້ນວ່າເນາະ spot trade ເນາະ, ກໍຄືການຊື້ແລະເກັບໄວ້ ການຊື້ແລະເກັບໄວ້ໃນໄລຍະຍາວ ຖ້າເຮົາຈະຫຼິ້ນສາຍຍາວເນາະ. ເພາະວ່າຫຍັງ? ເພາະວ່າຖ້າເຮົາຊື້ແບບສະປອດນີ້ເນາະ ເຮົາບໍ່ມີມື້ທີ່ພອດຈະແຕກ, ບໍ່ຄືເຮົາໄປເທຣດຟິວເຈີທີ່ໃຊ້ leverage ອີ່ຫຍັງ, ເຮົາຖືອໍເດີໜຶ່ງເນາະ ເຮົາຕ້ອງໄດ້ເສຍປຶບ ມີເສຍຄ່າທຳນຽມເນາະ, ສອງ ມີຄ່າ funding ນຳ ຖ້າເຮົາໃຊ້ leverage ເນາະ. ສ່ວນວິທີການຂາຍເດ ຊິຂາຍຈັ່ງໃດ ເພື່ອໃນອະນາຄົດໄດ້ກຳໄລອີ່ຫຍັງລຽບຮ້ອຍແລ້ວເນາະ, ເຮົາເຂົ້າໄປທີ່ sell ນີ້ເນາະ, ແລ້ວມັນກໍຊິບອກວ່າຈຳນວນທີ່ເຮົາສາມາດຂາຍໄດ້ມີເທົ່າໃດ, ເທົ່ານີ້ມັນຊິບອກເຮົາເປັນຈຳນວນເງິນເທົ່າໃດຊິ. ຕອນນີ້ກໍຊິ 49.9 ຊື້ປຶບກໍຂາດທຶນປັບເນາະ. ກໍຈະເປັນປະມານນັ້ນເນາະ. ອັນນີ້ກໍຈະເປັນວິທີຄ່າວໆໃນການຊື້. ສຳລັບໃຜທີ່ຍັງບໍ່ເຂົ້າໃຈ ຫຼືວ່າຍັງບໍ່ຮູ້ ຍັງບໍ່ມີບັນຊີ ຫຼືວ່າອີ່ຫຍັງຈັ່ງໃດກໍຢ່າເນາະ, ໂດມແນະນຳໃຫ້ໄປເບິ່ງຊ່ອງຂອງໂດມເນາະ, ເຊິ່ງໂດມໄດ້ເຮັດໄວ້ແລ້ວເນາະ. ມັນຈະມີວິທີການຕ່າງໆເນາະ, ກໍຈະມີສຳລັບໃຜທີ່ຍັງບໍ່ມີບັນຊີ ແຕ່ຢາກຊື້ບິດຄອຍເກັບໄວ້ຍາວໆ ຫຼືວ່າຢາກ DCA ບິດຄອຍໃນແຕ່ລະເດືອນເນາະ, ຢາກມີບິດຄອຍເປັນຂອງຕົວເອງໄວ້ເນາະ. ໃນນີ້ເຊິ່ງໂດມກໍຈະເຮັດອັນນີ້ເນາະ ວິທີການສະໝັກບັນຊີ ແລະ ຢືນຢັນຕົວຕົນໃນ OKX ງ່າຍໆ. ທຸກຄົນກໍສາມາດໄປເບິ່ງໄດ້ເນາະ ສຳລັບໃຜທີ່ຍັງບໍ່ມີບັນຊີເນາະ ກໍສາມາດໄປເຮັດຕາມໄດ້ເລີຍເນາະ. ແລ້ວກະວິທີການຊື້ຫຼຽນ USDT ອັນນີ້ໂດມກໍສອນວິທີການເຕີມເງິນເຂົ້າໄປ ເຮົາຊິເຕີມເງິນຈັ່ງໃດ. ໃນນັ້ນກໍຈະມີຕະຫຼາດ P2P ໃຫ້ເຮົາເລືອກເຕີມເນາະ. ອັນນີ້ກໍຈະເປັນຟັງຊັນໃນການເທຣດຟີເຈີເນາະ. ອັນນີ້ກະຄ່ອນຂ້າງສ່ຽງ ສຳລັບມືໃໝ່ກະຄິດວ່າອາດຈະຍັງບໍ່ຮຽນໂຕນີ້ ອາດຈະຍັງບໍ່ລອງເທຣດຟີເຈີເນາະ. ແລ້ວກະຈະມີເນາະ ກໍຈະມີວິທີການໂອນຫຼຽນຈາກບ່ອນອື່ນມາ OKX ເນາະ. ຢ່າງເຊັ່ນວ່າເຮົາຝາກຫຼຽນຈາກບ່ອນອື່ນມາ ບ່ອນນີ້ບ່ອນຫັ້ນ ເຮົາຢາກເອົາເຂົ້າມາ OKX ໂດມກໍມີວິດີໂອເຮັດໃຫ້ຄືກັນເນາະ. ສຳລັບໃຜທີ່ຢາກຮູ້ຂໍ້ມູນອັນໃດເນາະ ກໍຝາກຄອມເມັນມາບອກເພີ່ມເຕີມ ຢາກໃຫ້ໂດມມາແນະນຳໂຕໃດ ຫຼືວ່າມີໂຕໃດທີ່ສົນໃຈເນາະ ດຽວໂດມຊິມາອັບເດດ ແລ້ວເຮົາມາເຈີກັນໃໝ່ໃນວິດີໂອຕໍ່ໄປເນາະ.